ຮັລໂຫຼ ສະບາຍດີອ້າຍນ້ອງໝົດທຸກຄົນເນາະ ສະບາຍດີທັງຄົນທີ່ວ່າເຂົ້າມາເບິ່ງທຸກໆຄົນເນາະ. ຫຼັງຈາກທີ່ຂ້ອຍກະບໍ່ໄດ້ລົງຄລິບມາດົນເຕີບເນາະ ມື້ນີ້ກະວ່າງແດ່ ແລ້ວກະມາລົງຄລິບໃຫ້ທຸກຄົນໄດ້ເບິ່ງເນາະ. ຊ່ວງນີ້ກະຄາວຽກອີ່ຫຍັງກະຄາໄປໝົດເນາະ ວຽກອີ່ຫຍັງຕ່າງໆນານາກະຄາໄປໝົດ ເລີຍບໍ່ມີເວລາອັດຄລິບ. ມື້ນີ້ເລີຍວ່າງເນາະ ອັດຄລິບໃຫ້ທຸກຄົນໄດ້ເບິ່ງເນາະ ກ່ຽວກັບຮີໂຣນາຕາເລຍນີ້ ເຂົາປັບປຸງຫຍັງແດ່ເນາະ ຮີໂຣທີ່ວ່າໂກງໃນຕອນນັ້ນ ແຕ່ວ່າມາຕອນນີ້ຍັງຈະໂຫດຄືເກົ່າບໍ່ ຫຼືວ່າຈະກາກຄືເກົ່າບໍ່ ມັນຈະເປັນແນວໃດນີ້ ເຮົາກະມາເບິ່ງນຳກັນເນາະ ມາເບິ່ງນຳກັນເລີຍ ວ່າຈະເປັນແນວໃດ. ຊິບຫາຍແລ້ວກູ. ຈຳພວກບາງໆ ຈັກໜ້ອຍເນາະ ຈັກໜ້ອຍຄ່ອຍສັ່ງສອນໃຫ້ມັນເນາະ ແລ້ວຮູ້ຈັກໃຜແມ່ນໃຜນີ້. ເອົາໄປໂລດ ສູເອົາໄປໂລດຕອນຕົ້ນນີ້. ແຕ່ຈັກໜ້ອຍນີ້ຢ່າວ່າຂ້ອຍຢາດເດີ ສູເຈົ້າເອີຍ. ໄປເອົາບັບກ່ອນເນາະ ໄປເອົາບັບຊ່ວຍອັນອີ່ຫຍັງວະ ເຄມມີກ່ອນ. ຂ້ອຍຈະຕ້ອງເປັນຜູ້ໄລ່ເນາະ ອັນນີ້ນະ. ບັບຂ້ອຍໄດ້ເປັນທີ່ຮຽບຮ້ອຍແລ້ວເນາະ ຮຽບຮ້ອຍແລ້ວ ໄດ້ບັບນະ. ຕອນນີ້ກະຄ່ອນຂ້າງທີ່ວ່າຈະສະບາຍແລ້ວ ຄັນໄດ້ບັບນະ ຫຼິ້ນໄປກະຄ່ອນຂ້າງທີ່ວ່າຈະສະບາຍແລ້ວເນາະ. ເຮົາໄປເບິ່ງເບິ່ງວ່າຝັ່ງຕົງຂ້າມນີ້ຟາມແລ້ວກະ ຄັນເຂົາຟາມນີ້ ເອົາ ບວກບໍ່ໄດ້ເນາະ ບວກບໍ່ໄດ້ຈັກໜ້ອຍກ່ອນ. ຫ້າວຕອນຕົ້ນ ຫ້າວຕອນຕົ້ນ ທີມພວກມຶງຫ້າວຕອນຕົ້ນຊັ້ນບໍ? ເອົາຕົວລອດກ່ອນ ຕົວລອດຈັກໜ້ອຍກ່ອນ. ມຶງຍັງ ມຶງຍັງບໍ່ ມຶງຍັງ ມຶງຍັງ ເອົາ ເອົາ ເຮົາຈະສັງເກດເຫັນເນາະວ່າ ອີ່ຫຍັງວະ ຄູລາວຂອງມັນນີ້ຈະອັນນັ້ນຂຶ້ນເນາະ ຈະອັນນັ້ນຂຶ້ນໜ້ອຍໜຶ່ງ ກ່ຽວກັບໝອກຫັ້ນນະ ຈະອອກໄວເນາະ ມັນຈະອອກໄວກວ່າຕອນທີ່ວ່າເຂົາປັບປຸງກັນໜ້ອຍໜຶ່ງເນາະ ແລ້ວກະມັນກະຈະເພີ່ມດາເມຈເນາະ ໃນການວັກກະຈະຫຼາຍຕື່ມໜ້ອຍໜຶ່ງ. ປ້ອມກັນເນາະ ປ້ອມຊ່ວຍເຂົາກ່ອນ. ເຮົາກໍຈະຕ້ອງເບິ່ງໂຕທີ່ວ່າເລືອດບາງຫັ້ນແຫຼະເນາະ ໂດຍສະເພາະກໍແມ່ນນັກຍິງຫັ້ນແຫຼະ ທີ່ວ່າເຮົາຈະຕ້ອງກຳຈັດ. ໂອ້ຍ ຊິບຫາຍແລ້ວ ແຊັດນີ້. ກຳຈັດມີອາຊະກ່ອນເນາະ. ປ້າ ໂຄດກາກເລີຍເວີຍ. ໃຈເຢັນໆເນາະ ໃຈເຢັນໆ ຫຼິ້ນແບບຕອນຕົ້ນນີ້ໃຈເຢັນໆໄວ້ກ່ອນ. ຕອນນີ້ຂ້ອຍຫາເລນຊ້າກວ່າໝູ່ເນາະ. ໂອ້ຍ ເປັນໄປໄດ້ແນວໃດວະ ໂຄດພໍ່ມຶງເອີຍ. ເອົາຕົວລອດເປັນຍອດດີກ່ອນເນາະ ຕອນຕົ້ນແບບນີ້ນີ້. ຂ້ອຍກໍບໍ່ໄດ້ຫຼິ້ນເດີມໂຕດໃດ ເດີມດົນເຕີບເນາະ ຖ້າວ່າບໍ່ໄດ້ຫຼິ້ນອັນເກມໂມບາຍນີ້ ບໍ່ໄດ້ເຂົ້າຊ້ຳ ວຽກຫຼາຍເນາະ. ເອົາປ້ອມນີ້ກ່ອນເນາະ ພໍໃຫ້ອັນຫຼຽນຂອງຂ້ອຍເນາະ ເພີ່ມຂຶ້ນ. ເອົາປ້ອມແຕກນີ້. ເອົາ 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 ມຶງເຮັດຫຍັງນີ້ ມຶງເຮັດຫຍັງ ມຶງເຮັດຫຍັງວະ? ລັກຂ້າມີອາກ່ອນເນາະ. ຄັນມຶງຢາກຕາຍແລ້ວ ມຶງມາຕື່ມ ມາຕື່ມ ມຶງມາຕື່ມ ມຶງມາຕື່ມ ຊິລອດຢູ່ຫວາ? ໂອ້ຍ ປານນັ້ນນະ ໄປກັບບ້ານຢູ່ພຸ້ນ. ມາຊ່ວຍແລ້ວ ມາຊ່ວຍແລ້ວ ມາຊ່ວຍແລ້ວເດີ. ຊຸມສະຫາຍເອີຍ ມາຊ່ວຍລາວເດີ. ກັບກ່ອນ ກັບກ່ອນ. ເຮົາຈະມາສຸ່ມໂຈມຕີອັນ ມິຍະເນາະ ມິຍະ. ເຮວເຄີດ ເຮວເຄີດ ເຮວເຄີດ. ເຮວເຄີດ ຢູ່ພີ້ວ່າເຮວເຄີດ. ອ້າຍ ສຸ່ມໂຈມຕີມິຍະບໍ່ໄດ້ກໍເອົາເຮວເຄີດຕົວະເນາະ. ບອກຄຳດຽວວ່າບໍ່ລອດ ບໍ່ລອດ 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 ບໍ່ລອດ. ຕອນນີ້ຍັງບໍ່ໄລ່ນັກລົບວິປາລາດເທື່ອເນາະ ຄັນໄລ່ນີ້ ໂອ້ ແຮງຊິໂຫດເນາະ. ປານນັ້ນວ່າໂຫດອີກ. ໂອ້ ມີອີ່ຫຍັງວະ ຫຼານນີ້ບໍ່ໄດ້ ບໍ່ໄດ້ ລາດຄິວຂ້ອຍຕະຫຼອດເວີຍ. ໂອດໂຫດຕອນຕົ້ນນະ ຈຳພວກນີ້ນະ. ເຮົາຈະສັງເກດເຫັນວ່າ ອັນ ຫຍັງວະ ກ່ຽວກັບອັນນີ້ມັນຈະໂຫດຂຶ້ນເນາະ ມັນຈະໂຫດຂຶ້ນກວ່າເກົ່າຕື່ມແຫຼະ. ກ່ຽວກັບນາຕາລີໂຫດຂຶ້ນກວ່າເກົ່າເນາະ ແຕ່ກ່ອນນີ້ໂຫດກາກຫຼາຍ. ໂອ້ຍ ຫຼານນີ້ມັນຫ້າວຫຼາຍເດ້ ມັນເກັບໄປຫ້າແລ້ວນະ ມັນຜູ້ດຽວນະ. ຟາມກ່ອນເຮົາກະ ເວວ 8 ຢູ່ ຕອນນີ້ມັນໄດ້ເວວປະມານເວວ 9 ເວວ 10 ປະມານນີ້ແຫຼະ ມັນຈຶ່ງເຮັດໃຫ້ເຮົາເນາະ ໃນການບວກນະ ມັນສະບາຍຂຶ້ນນະ. ມັນຈະເຮັດໃຫ້ການໂຈມຕີຂອງເຮົາແຕ່ລະຄັ້ງມັນຈະເພີ່ມ ມີປະສິດທິພາບເນາະ ຫຼືວ່າແຮງຫັ້ນນະ ເອີ້ນແບບງ່າຍໆວ່າ. ໄປເອົາອີ່ຫຍັງວ່າແຊັດນີ້ເນາະ ໄປເອົາຄາປ້ອມເລີຍ. ຈຳພວກນີ້ນະ ບໍ່ກ້າອອກປ້ອມນະ ບໍ່ກ້າອອກປ້ອມຊ້ຳ. ເຫັນບໍ່ ເຫັນບໍ່ ບໍ່ອອກມາຈັກໂຕເລີຍວະ. ໄປໃສໝົດ ໄປໃສໝົດ ຊຸມເຈົ້ານີ້ໄປໃສໝົດ. ໂອ້ຍ ຊິມາຍາດບັບກູບໍ່ໄດ້ເດ້ສູນະ. ໂອ້ຍ ຝັ່ງເຂົານີ້ບໍ່ຫຼິ້ນໂຕໜຶ່ງເນາະ. ໂຄດກາກເລີຍ ໂຄດກາກເລີຍ. ຊິບຫາຍແລ້ວກູ ຊິບຫາຍແລ້ວກູ ຊິບຫາຍແລ້ວກູ. ມີອາກ ມີຍະກະຢ້ານເນາະ ຕອນນີ້ບໍ່ກ້າອອກປ້ອມ. ສົງສານເນາະ ສົງສານ. ໂອ້ຍ ສົງສານແຮງເວີຍ. ເອົາ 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 ເຮົາຈະສັງເກດເຫັນວ່າມັນກະແຮງຂຶ້ນເນາະ ແຮງຂຶ້ນ ກ່ຽວກັບນາຕາເລຍນີ້ແຮງຂຶ້ນ. ສຳລັບຄລິບນີ້ກະຂໍຈົບໄປເທົ່ານີ້ກ່ອນເນາະ ໂອກາດໜ້າພົບກັນໃໝ່ເນາະ. ສຳລັບໃຜທີ່ເຂົ້າມາເບິ່ງກະຢ່າລືມກົດໄລກົດແຊເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປຂອງຂ້ອຍເນາະ. ໄດ້ MVP ເນາະ.